ບົດທີ 13 ຂ້ອຍຢາກກິນຊາລາເປົາ. 蝶是常客，我想吃包子。句型操练 ການຝຶກຮູບປະໂຫຍກ. ສຳລັບການຝຶກຮູບປະໂຫຍກນີ້ເນາະ ແມ່ນເຮົາຕ້ອງໄດ້ເລືອກເອົາຮູບພາບມາເຕີມໃສ່ຕົວໜັງສືຈີນທີ່ມີຕົວໜັງສືສີແດງເນາະ. ສຳລັບຮູບທີໜຶ່ງແມ່ນເລືອກເອົາສາມຮູບນີ້ເນາະ ສາມຮູບ. ແລະ ຮູບທີສອງ ຂໍ້ທີສອງເນາະ ກໍເລືອກເອົາສອງຮູບມາໃສ່ເນາະ ມາໃສ່ບ່ອນແທນຕົວໜັງສືສີແດງ 筷子. 我不会用筷子 ຂ້ອຍໃຊ້ຄີບຖູບໍ່ເປັນ. 我不会用刀叉 ຂ້ອຍໃຊ້ມີດຊ້ອນບໍ່ເປັນເນາະ. ແລ້ວກໍ 手机 我不会用手机. ມາເບິ່ງຂໍ້ທີສາມ 太好了 ໂຄດດີ. ຮູບທີໜຶ່ງ 大 ເຮົາກໍເອົາມາໃສ່ 太大了 ຮູບຊ້າງເນາະ ໃຫຍ່. ຮູບທີສອງ 多 ຫຼາຍ 太多了 ຫຼາຍເກີນໄປ ຫຼື ຫຼາຍໂພດ. ຮູບທີສາມນີ້ເນາະ 贵 ແປວ່າແພງ ເຮົາກໍມາເຕີມໃສ່ 太贵了 ແພງ ໂຄດແພງ. ມາເບິ່ງຕີເຫຼັກຕອນຮ້ອນເນາະ ຕີເຫຼັກຕອນຮ້ອນນີ້ 你是 ຈຸດຈຸດຈຸດ 还是 ເຈົ້າຊິກິນ 面条 ບໍ ຊິເລືອກວ່າ 面条 ຫຼື 包子 ເນາະ 还是包子 你想吃面条还是包子 ຮູບທີສອງ 你喝茶还是可乐 ເຈົ້າຢາກດື່ມກາເຟ ຫຼືວ່ານ້ຳໂຄກ. ມາເບິ່ງຂໍ້ສັບ ຄຳສັບເສີມເນາະ. ຮູບທີໜຶ່ງ 勺子 ບ່ວງ. ຮູບທີສອງ 刀 ມີດ. ຮູບທີສາມ 叉子 ຊ້ອນ. ມາເບິ່ງອາຫານຈີນເນາະ 中国菜 静静肉丝. ຮູບທີສອງແມ່ນ 宫保鸡丁. ຕົວນີ້ເປັນອາຫານຈີນເນາະ ແອດມິນກໍບໍ່ຮູ້ຄືກັນເນາະວ່າເປັນຫຍັງ. ທຸກຄົນລອງເສີດເບິ່ງໃນອິນເຕີເນັດເດີ. ຮູບທີສາມ 北京烤鸭 ຕົວນີ້ແມ່ນປີ້ງໄກ່ ອັນນະ ປີ້ງເປັດເນາະ ປີ້ງເປັດປັກກິ່ງ. ມາເບິ່ງອາຫານລາວ 老挝菜 凉拌肉末 ລາບເນາະ 凉拌心 ໝູ 瓜丝 ຕຳໝາກຫຸ່ງ ຫຼືເວົ້າອີກຢ່າງໜຶ່ງວ່າ 葱ໝູ 瓜 ກໍເອີ້ນຕຳໝາກຫຸ່ງເນາະ. 米粉 ເຝີ. ມາເບິ່ງການຟັງ ແລະ ການສົນທະນາເນາະ. 看图回答问题 ເບິ່ງຮູບພາບແລ້ວຕອບຄຳຖາມ. ຂໍ້ທີໜຶ່ງ 他想吃什么菜 ລາວຢາກກິນອາຫານຫຍັງ ແລ້ວກໍໃຫ້ມາຕອບເອົາເນາະ ຮູບຕາມຮູບນີ້ເນາະ ຮູບທີໜຶ່ງ ຮູບທີສອງ ແລ້ວກໍຮູບທີສາມ. ຂໍ້ທີສອງ 你常常用什么餐具吃饭 ເຈົ້າມັກກິນເຂົ້າດ້ວຍຫຍັງ ແບບວ່າເຈົ້າໃຊ້ຫຍັງໃນເວລາກິນເຂົ້ານະ. ຮູບທີໜຶ່ງແມ່ນບ່ວງເນາະ ຮູບທີສອງແມ່ນຊ້ອນ ແລ້ວກະມີດ ຮູບທີສາມແມ່ນໄມ້ຖູ.